ດ້ຮຽນ ແລ້ວກໍໄດ້ລອງເນາະ. ບໍ່ມີຫຍັງຜິດ ບໍ່ມີຫຍັງຖືກຢູ່ໃນຫ້ອງນີ້ ເພາະວ່າການຕະຫຼາດມັນເປັນແນວນັ້ນນະ. ມີແຕ່ວ່າອັນໃດບໍ່ເຂົ້າໃຈ ຖາມໄດ້ລະຫວ່າງທາງ ຫຼືບາງເທື່ອເຂົາຈະມີຄຳຖາມຕັ້ງຂຶ້ນ ພວກທ່ານຕອບ ເຂົາເຈົ້າອາດຈະໃຈດີມີລາງວັນໃຫ້. ຖືກ ເອົາໄປເລີຍອະ. ອັນແລກເຮົາມີຈິນຕະນາການແລ້ວ ເຮົາຮູ້ວ່າອັດຕະລັກຂອງເຮົາເປັນແນວໃດແລ້ວ ສະນັ້ນເຮົາຕ້ອງໄດ້ມາເບິ່ງຂໍ້ຫ້າມຕົວນີ້ເນາະ ວ່າຕົວໃດເນາະສາມາດໃຊ້ໄດ້ ຕົວໃດໃຊ້ບໍ່ໄດ້. ນີ້ສິ່ງທີ່ພວກທ່ານໄດ້ໄປ ບົດຮຽນຕ່າງໆທີ່ພວກທ່ານໄດ້ໄປ ມັນຈະບໍ່ເກີດຜົນຫຍັງເລີຍ ຖ້າວ່າພວກທ່ານບໍ່ເອົາໄປປະຕິບັດ. ດ້ວຍຄວາມປື້ມປີຕິເນາະ ທີ່ເຫັນພວກທ່ານເອົາໃຈໃສ່ ແລະ ຕັ້ງອົກຕັ້ງໃຈໃນການນຳໃຊ້ຊັບສິນທາງປັນຍາໄປພັດທະນາສິນຄ້າຂອງພວກທ່ານ.